ມື້ນີ້ຊິພາມາຊົມຄວາມງາມຂອງອາຮາມວັດນາລາວໃຕ້ ຊິກເນເຈີ ກໍຄືອົງພະເຈົ້າໃຫຍ່ ເຈົ້າສິລິມົງຄຸນ ແມ່ນສັດທາເພິ່ນໄປສ້າງ ແລະ ນຳມາປະດິດສະຖານຈາກປະເທດຫວຽດນາມ. ແລະກະອັນທີສອງ ກໍແມ່ນສິລະປະລວດລາຍ ທີ່ວ່າເປັນເອກະລັກພິເສດ ເປັນຕົ້ນລະແມ່ນອັນນ່າ ໂງນ ນາກສະຫຼົງ ຫຼືວ່າລິງລາຍທີ່ວ່າປະດັບຢູ່ໃນສີໜ້າອາຮາມ ທີ່ວ່າມີຄວາມຄົມ ແລະກະເປັນເອກະລັກສະເພາະ. ແລະກະອັນທີສາມ ກໍຄືຍອດຊົ່ວຟ້າ 39 ຍອດ ທີ່ມາປະດິດສະຖານແຕ່ລະສັດທາ ແລະກະມີຮູບສະເໝືອນພະພຸດທະເຈົ້າ ຢູ່ເທິງແທ່ນຍອດຊົ່ວຟ້າ ປະດັບປະດາຢາຍເດຍລະລາດ ແນມຂຶ້ນໄປງົດງາມ ແລະກະເວລາທີ່ຕອບກັບແສງແດດ ຊິມີແສງວິບວັບປະກາຍ. ອັນນີ້ແມ່ນຄວາມງາມສະເພາະລານເທິງ. ລານລຸ່ມກຳລັງປະດັບປະດາຕົບແຕ່ງ ເປັນຕົ້ນກະແມ່ນເສົາ ແລະ ມັນຊິໄດ້ຟອກລາຍ ລາຍກະຈັງ ລາຍລາວ ລາຍເຄືອ ຕາມອັນວັດທະນະທຳລາວເຮົາ. ຫົວໂງນນີ້ກໍເປັນເອກະລັກສະເພາະ ທີ່ວ່ານຳເອົາສິລະປະຈາກທຸກສ່ວນ ເປັນຕົ້ນກໍແມ່ນທັງພາກໃຕ້ພາກເໜືອມາປະສົມປະສານໃສ່ໃນອາຮາມຫຼັງນີ້ໃຫ້ມີເອກະລັກສະເພາະ ວັດທະນະທຳປະສົມປະສານຫຼາຍພາກສ່ວນ. ອັນນີ້ກໍຄືສາລາສິລິມົງຄຸນ ເຊິ່ງເປັນບ່ອນປະດິດສະຖານພະເຈົ້າໃຫຍ່ສິລິມົງຄຸນ. ສັດທາຍາດໂຍມ ກໍຄືຍອດຊົ່ວຟ້າ 39 ຍອດນີ້ ກໍເປັນສິລິມົງຄຸນໃນການໃຊ້ຊີວິດ. ຜູ້ໃດນຳມາກາບໄຫວ້ສັກກາລະບູຊາ ຊິເປັນມົງຄຸນ ຊິເປັນແນວເສີມດວງເສີມບາລະມີໃຫ້ສັດທາຍາດໂຍມຢູ່ດີມີແຮງ ແລະກະສຸກກາຍສຸກໃຈ ອາລົມເຢັນ ມີສຸກ ສົມຄວາມມຸ່ງມາດປາດຖະໜາ. ສັດທາຍາດໂຍມທຸກໆທ່ານ ທີ່ເດີນທາງໄກໄປໄກມາ ອັນຂໍອຳນວຍອວຍພອນ ເຊີນເຂົ້າມາແວ່ເບິ່ງແວ່ຊົມສະຖານທີ່ປະດິດສະຖານອົງພະເຈົ້າໃຫຍ່ສິລິມົງຄຸນ ຕັ້ງຢູ່ວັດສິລິມົງຄຸນ ບ້ານນາເດົາ ເມືອງໂພນໂຮງ ແຂວງວຽງຈັນ. ເຊີນທ່ານມາແວ່ເບິ່ງແວ່ຊົມ ມາກາບໄຫວ້ສັກກາລະບູຊາຂໍພອນ. ຂໍຈະເລີນພອນສັດທາຍາດໂຍມທຸກໆທ່ານດ້ວຍເທີ້ນ.